ຂອງສາຍຊາດທະຫານ ຖືກຫຼືແພງ ສີແດງໄວ້ກ່ອນ. ເຈົ້າ ແດງຈຶ່ງຄຶ່ງ ເຈົ້າ ອັດຊົງໜາຫູໜາຕາແທ້ບາດນີ້ ຢ່າບອກນະວ່າເປັນອັນ ອ້າວ ອອກ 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 ມາແລ້ວ ໂອ້ໂຫ ຊິງເກີດປະຈຳປີ ພ.ສ. 2561 ຄ.ສ. 2025 ຕິດພັນກັບກຸນເບືອງພາສາປະວານານາ ຮຸ່ນ 33 ສີພາຍ ມູນລຳປະໂມກ ຢູ່ໜອງນ້ຳປາກເຊ ແຂວງທະຫານແຂວງ ຢູ່ລຳດັບ ບອກໃຫ້ຜູ້ໃດເຂົ້າເສັ້ນໄຊເປັນອັນດັບທີໜຶ່ງ ກໍຄືວ່າເປັນແຊມສຳລັບປະເພດ 33 ສີພາຍປະເພນີຊາຍນັ້ນເອງ. ເອົາລະເວີຍ ເອົາລະວ່າ ຕອນນີ້ຍັງເບິ່ງບໍ່ອອກບອກບໍ່ໄດ້ ເນື່ອງຈາກວ່າທັດສະນີຍະພາບໃນການເບິ່ງເຫັນຄ່ອນຂ້າງຊິມືດແດ່ຈັກໜ່ອຍ ແຕ່ວ່າເຫຼືອມອອກມາໄດ້ຢູ່ໜ້ອຍໜຶ່ງ ເຫຼືອມອອກມາໄດ້ຢູ່ໜ້ອຍໜຶ່ງ ນັ້ນກໍຄືໃນນາມຂອງທາງທະຫານແຂວງ ວ່າຈັ່ງໃດ ໜີອອກມາ ໜີໄກ ໄປປອດໄພໄດ້ບໍ່ ຫຼືຈັ່ງໃດ? ເອົາແລ້ວ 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 ມູນລຳປະໂມກກະໜີລອດປອດໄພໃນເມື່ອຕອນນີ້ ປູປານານ້ຳສອງຟາກຝັ່ງແມ່ນ້ຳເຊໂດນໜີແຕກກະແຕກກັນບໍ່ທັນ ຕອນນີ້ໜີກັນແບບບໍ່ທັນ ຕອນນີ້ປູປານານ້ຳເລີ່ມແຕກສະສະສະແລ້ວ ທະຫານແຂວງກໍບໍ່ຍອມນ້ອຍໜ້າ ເລີ່ມຈີ້ເລີ່ມບີເລີ່ມຂະຢີ້ເຂົ້າມາ ອີກ 100 ແມັດສຸດທ້າຍ ເບິ່ງວ່າຈະໜີລອດປອດໄພໄດ້ຫຼືບໍ່? ຈະໜີລອດປອດໄພໄດ້ຫຼືບໍ່ ໄດ້ຈັ່ງໃດ ພີ່ນ້ອງເຮົາ ຕອນນີ້ຈີ້ຢູ່ ເອົາ ເຄາະແລ້ວ ໄດ້ຫົວເຄາະແລ້ວ ພີ່ນ້ອງເຮົາ ຈາກທາງເມືອງມູນລຳປະໂມກ ວ່າຈັ່ງໃດ ເມືອງມູນລຳປະໂມກນີ້ຈວກຂຶ້ນມາ ຈວກຂຶ້ນມາ ເອົາແລ້ວເວີຍ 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 ໜີລອດປອດໄພໄດ້ຫຼືບໍ່? ທະຫານແຂວງຈີ້ ທະຫານແຂວງຈີ້ ເມືອງມູນຈະແຊງ ເມືອງມູນເຂົ້າເສັ້ນ ເຂົ້າເສັ້ນໄຊ. ໂອ້ໂຫ ສຸດຍອດ ສຸດຍອດແຫ່ງຄວາມມັນ ກໍແມ່ນເຮືອນີ້ລະ ໂອ້ຍ ສົມສັກສີ ເຊຍແລ້ວຍັງອີ່ມອົກອີ່ມໃຈເອົານັ້ນນະ ອັນນັກພາກຂ້ອຍກໍຄືວ່າເຮືອຮອດໄວແທ້ໆ ພຸ້ນນະ ແມ່ນ ບໍ່ທັນແລ້ວພາກ ອັນນີ້ ຢາກໃຫ້ພາຍຮອດຝັ່ງຂອງເບິ່ງນັ້ນ ມັນຈັ່ງຊິໄດ້ເວົ້າດົນໆແດ່ ໂດຍ ອັນນີ້ເພິ່ນວ່າເຮືອຖືກຄູ່ ຄົນດູຖືກໃຈ ເຈົ້າ ເຊຍຈັ່ງໃດ.